າຍດີເນາະ ມາພົບກັບຂ້າພະເຈົ້າອີກແລ້ວ. ວັນນີ້ກໍຊິມາເວົ້າເລື່ອງຕໍ່ຈາກຄລິບກ່ອນເນາະ ທີ່ວ່າຂ້າພະເຈົ້າລົງບອດໄປເນາະ ກັບບໍລິສັດເອເບັກເນາະ ລົງໄປ 100 ຫຼຽນ. ເມື່ອຄືນນີ້ກໍໄດ້ຮັບກຳໄລທີ່ເພິ່ນປັນຜົນໃຫ້ຮຽບຮ້ອຍແລ້ວເນາະ. ເອົາມາເບິ່ງກັນ ນີ້ເນາະ 1.26 1 ໂດລາເນາະ ກັບ 26 ເຊັນ. ວົງລໍ້ຂອງນັ້ນກໍເລີ່ມໝູນລະ 1 ເປີເຊັນ 99 ມື້ເນາະ ໃຊ້ໄປແລ້ວໜຶ່ງມື້ ນີ້ເນາະ ບອດ 100. ສອນແກ້ວ ໄປເອົາມາສອນ ແກ້ວ ໄປຕຳ. ສ່ຳນີ້ແຫຼະເນາະ ຄລິບຕົວນີ້ກໍສັ້ນໆ ໃຜສົນໃຈກໍຊິປະລິງໄວ້ຢູ່ໃຕ້ຄລິບເນາະ ແລ້ວກໍສະໝັກ ແລ້ວກໍສົ່ງມາສອບຖາມຂໍ້ມູນເພີ່ມເຕີມໄດ້ເນາະ. ຂໍຂອບໃຈ.